ບາຍດີຕອນເຊົ້າພີ່ນ້ອງ ມື້ນີ້ມາເລາະ ຕອນເຊົ້າມາເລາະເບິ່ງສວນອີກ ກ່ອນຊິກັບສະຫວັນເນາະ. ໂອ້ຍ ຈັ່ງໃດເນາະ ກໍ່ເສົາໂຕນີ້ເຂົ້າໄປມັນຊິຄືຢູ່ບໍ່ເນາະ ທາສີໃໝ່ເຂົ້າໄປອີກ. ຄິດຜິດບໍ່ ຫຼືຄິດຖືກ? ຊິບໍ່ເຂົ້າທ່າແລ້ວເນາະ ເບິ່ງນີ້. ເມື່ອຍເດ້ ຊົມບັນຍາກາດບ້ານສວນຕອນເຊົ້າໆ 6 ໂມງ 6 ໂມງເຊົ້າເນາະ. ຫຼັງຈາກຕື່ນນອນແລ້ວກໍພາຊ່າງມາເບິ່ງງານອີກເທື່ອໜຶ່ງ ມາເກັບງານທີ່ຍັງບໍ່ແລ້ວເນາະ ເທພື້ນຕາມເຂດທີ່ເວົ້າກັນເນາະ ແຕ່ວ່າຍັງບໍ່ຮອດເຂດເທື່ອເພິ່ນເທ. ເສົາກໍຍັງທັນແລ້ວເນາະ ກໍ່ອອກມາມັນຊິເປັນຊົງໃດເດ້ບາດນີ້. ຈັ່ງວ່າ ປີກໄມ້ຢູ່ພີ້ ປີກໄມ້. ຍັງໃຊ້ເງິນອີກຫຼາຍເພື່ອແລ້ວນີ້ກໍໄດ້ ໂອ້ຍ. ນີ້ກໍແມ່ນສວນໄມ້ວິກເນາະ ຕົ້ນໝາກມ່ວງ ຕົ້ນໝາກມີ້ທີ່ບ່າວຄຳສີໄດ້ປູກໄວ້ເນາະ ລົງໄປຮອດພຸ້ນລະ. ຕົ້ນດູ່ຕົ້ນນັ້ນ ປີນີ້ຈັກຊິໄດ້ປູກຫຍັງຕື່ມປີນີ້ ຮະ? ໄຂບໍ່ໄດ້ເດີ ເພາະຍັງ ແຕ່ຕົວນັ້ນຢູ່ໃນລົດຂ້ອຍພຸ້ນ.